ຄືຢາກລົມຄົນມີອາຍຸຫຼາຍແທ້. ເພິ່ນເອົາໃຈໃສ່ ເພິ່ນເທກແຄເຮົາດີ ເພິ່ນຮັກເຮົາຄືລູກຄືເຕົ້າແທ້. ເວົ້າມານີ້ ເຄີຍລົມແລ້ວບໍ່? ເພິ່ນເທກແຄດູແລ ເວົ້າຕົງໆ ຄ່າໃຊ້ຈ່າຍເພິ່ນເສຍໄປຫຼາຍແລ້ວ ນ້ອງບລັອກເຟສໜີ ຊັ້ນແບບຊີ້ບໍ່ເປັນຕິເພິ່ນ. ໂອເຄທຸກຄົນເນາະ ມາມື້ນີ້ກະຄືວ່າແຫຼະເນາະ ມາພ້ອມກັບສາຍຝົນ ຖ້າວ່າມີສຽງລົບກວນຫຍັງກະຂໍໂທດຂໍອະໄພນຳ FC ຫຼາຍໆເນາະ. ມື້ນີ້ກະຝົນຕົກ ກະມາມື້ນີ້ກະມາກັບທາງບ່າວເສີດເພິ່ນເນາະ ທຸກຄົນເນາະ ກະມາ ໂດຍ ໂດຍ ໂດຍ. ສາວໂສດ ມື້ນີ້ກະເປັນສາວໂສດໜ້າໃໝ່ເນາະ ມາຫາເພິ່ນຄັ້ງແລກທຸກຄົນ. ມື້ນີ້ກະໄດ້ ກະຊິໄດ້ເຂົ້າໄປຖາມຊື່ສຽງຮຽງນາມເພິ່ນກ່ອນເນາະ ມີຊື່ວ່າຈັ່ງໃດເນາະ? ຊື່ເພັນນະພາ. ຊື່ໃດເກາະ? ເພັນນະພາ. ເພັນນະພາ. ສາວເພັນນະພາ. ຈັກປີແລ້ວນາງປັດຈຸບັນນີ້? ປະມານ 17 18 ປີ. 17 18 ຊິເຂົ້າ 18. ມີຜູ້ບ່າວແລ້ວບໍ່? ຫຶ? ຍັງບໍ່ມີ. ອ້າວ ເປັນຜູ້ງາມຄັກແນ່ ແຕ່ບໍ່ມີຜູ້ບ່າວ. ເລືອກຫຼາຍບໍ່ເນາະ? ເລືອກຜູ້ບ່າວບໍ່ ຫຼືວ່າແນວໃດ ຄືວ່າໂສດນີ້? ເລືອກປານໃດຮັກໃຈນີ້ ກໍເລືອກໃຈ. ເຄີຍລົມບ່າວຢູ່ບໍ່? ເຄີຍລົມຢູ່. ຕົວະຜູ້ບ່າວ ຫຼືຜູ້ບ່າວຕົວະ? ຜູ້ບ່າວຕົວະ. ປັດຈຸບັນນີ້ເດ້ຊະ ຍັງມີລົມຢູ່ບໍ່ປັດຈຸບັນນີ້? ປັດຈຸບັນບໍ່ມີລົມ. ປັດຈຸບັນນີ້ໂສດ ບໍ່ມີຜູ້ບ່າວ ກໍເລີຍອອກມາເປີດໃຈຫາຜູ້ບ່າວ. ໂອ້ ເມື່ອກີ້ນີ້ມີຜູ້ບ່າວ ແຕ່ຜູ້ບ່າວຕົວະ. ໂດຍ ເນາະ ສາວເພັນນະພານີ້ໂສດ ບໍ່ມີແຟນປັດຈຸບັນ ກະເລີຍອອກມາເປີດໃຈເນາະ ບ່າວສີລັດ. ໂດຍ ແມ່ນ. ຄືນ້ອງນີ້ອາຍຸ 17 ຊິເຂົ້າ 18 ເນາະ. ໂດຍ. ຍັງຮຽນບໍ່ ຫຼືອອກຮຽນແລ້ວ? ແມ່ນ ອອກຮຽນແລ້ວ. ອອກດົນແລ້ວບໍ່? ອອກດົນແລ້ວ ອອກມາເຮັດວຽກ. ອອກມາເຮັດວຽກ. ໂດຍ. ປັດຈຸບັນຍັງເຮັດວຽກຢູ່ບໍ່? ແມ່ນ. ເຮັດວຽກຢູ່ໃສປັດຈຸບັນນີ້? ຢູ່ໂຮງງານຕັດຫຍິບ. ໂຮງງານຕັດຫຍິບ ເປັນສາວໂຮງງານຕັດຫຍິບເນາະ. ໂດຍ. ທຸກຄົນເນາະ ມາເປີດໃຈສາວໂຮງງານເດີທຸກຄົນ ມື້ນີ້. ຢູ່ໃນໂຮງງານບໍ່ມີບໍ່ຜູ້ບ່າວຈີບ? ຂ້ອຍມີແຕ່ຫຍອກ ຫຍອກກັນ. ກໍຖືວ່າມື້ນີ້ກໍມີໂອກາດເນາະ ຄືບໍ່ໄດ້ໄປງານເນາະມື້ນີ້ເນາະ. ແມ່ນ ພັກງານ. ເຫງົາແຮງບໍ່ໃນການບໍ່ມີຜູ້ບ່າວ? ເຫງົາ. ເຫງົາເນາະ. ໃຫ້ຢູທູບເຮົາເນາະ ຫາຜູ້ບ່າວໃຫ້ເບິ່ງເນາະ. ໂດຍ. ວ່າແຕ່ນ້ອງນີ້ ການເປີດໃຈເນາະ ຫຼືວ່າຢາກມີຜູ້ບ່າວນີ້ ຊິລົມກັບຄົນທາງໃດນ້ອງ? ຄົນທາງໃດກໍໄດ້. ຄົນທາງໃດກໍໄດ້. ບໍ່ໄດ້ຈຳກັດເນາະ. ໂດຍ ໂດຍ ໂດຍ. ຄົນທາງໃດກໍໄດ້. ແລ້ວຢາກຖາມນ້ອງວ່າ ແລ້ວນ້ອງມັກຜູ້ບ່າວແບບໃດ ມັກຄົນແບບໃດເນາະ? ເອົາແບບໃດກໍໄດ້ແຫຼະ ແບບເບິ່ງແຍງເຮົາຫັ້ນນະ ເບິ່ງບໍ່ນອກ ນອກໃຈຫັ້ນນະ ຮັກໃຈໃຈດຽວ. ມັກຄົນດູແລ. ແມ່ນ. ຈິງໃຈເນາະ. ໃສ່. ບໍ່ຕົວະບໍ່ຕົ້ມປະມານນີ້ແມ່ນບໍ່? ແມ່ນ. ຖ້າເພິ່ນເຂົ້າມາແລ້ວເນາະ ດູແລນ້ອງແລ້ວ ແລ້ວນ້ອງຊິບໍ່ຕົວະເພິ່ນບໍ່ຊະ? ບໍ່ ບໍ່ຕົວະ. ບໍ່ຕົວະ. ແມ່ນ. ໝັ້ນໃຈເນາະ. ແມ່ນ. ເພິ່ນຈິງໃຈມາກໍຈິງໃຈກັບ. ໂອ້ ເວົ້າງ່າຍຄືແບບໄດ້ແບບວ່າດີມາດີກັບເນາະ. ແມ່ນ. ມາດີກັບ ບັດເພິ່ນຕົວະເດ້ ຕົວະບໍ່ທັນເດ້ ເພິ່ນຕົວະກ່ອນ. ຕົວະຄືນບໍ່ໄດ້ ຕົວະຄືນບໍ່ທັນເນາະ ເນາະ. ຕົວະຄືນບໍ່ທັນເດ້ ເພິ່ນຕົວະກ່ອນ. ປົກກະຕິນີ້ນ້ອງເປັນຄົນແບບໃດ? ແບບເປັນຄົນຢູ່ງ່າຍກິນງ່າຍນະ. ຢູ່ງ່າຍກິນງ່າຍ ກິນສະບາຍ. ແມ່ນ. ໂອ້ ກິນຫຍັງກໍໄດ້. ຖ້າເພິ່ນພາກິນເຂົ້າກັບແຈ່ວກິນບໍ່? ກິນໄດ້. ກິນໄດ້ເນາະ. ໂດຍ. ເພິ່ນວ່າຄົນຮັກແທ້ນີ້ ຢູ່ນຳກັນ ກິນເກືອກໍກິນນຳກັນແຫຼະເນາະ. ແມ່ນ ສຸກຢູ່ນຳກັນ. ໂອ້ ທຸກໆຢູ່ນຳກັນເນາະ. ຄອຍສ້າງສາກັນ. ໂອ້ ທຸກສຸກຢູ່ນຳກັນ ສ້າງສາ ພັດທະນາຄອບຄົວໄປນຳກັນ ຖ້າວ່າເຈີຄົນທີ່ຈິງໃຈ. ເຮັດໂຮງງານຕັດຫຍິບປັດຈຸບັນນີ້ເງິນເດືອນໄດ້ຫຼາຍຢູ່ບໍ່ ຫຼືແບບໃດ? ເງິນເດືອນບໍ່ ເຮົາກໍເຂົ້າໄປເຮັດ ເຮົາກໍໄດ້ຮອດເດືອນນີ້ແຫຼະ. ໂອ້ ເຮົາກໍຊິໄດ້ມື້ອື່ນມື້ຮືນີ້ໄດ້ເດືອນໜຶ່ງ. ແມ່ນ. ໂອ້ ແຕ່ກໍບໍ່ຮູ້ວ່າໄດ້ເງິນເທົ່າໃດ. ຍັງບໍ່ຮູ້ເນາະ. ຍັງບໍ່ເຄີຍໄດ້ເງິນເດືອນຈັກເທື່ອ. ເຄີຍໄປເຮັດວຽກຫຼາຍໆບ່ອນເນາະ. ໂອ້ ກໍໄດ້ເງິນເດືອນໜ້ອຍກໍເລີຍອອກ. ເອົາ ກ່ອນຊິເຂົ້ານີ້ບໍ່ຮູ້ວ່າເງິນເດືອນຫຼາຍປານໃດໂຕນີ້? ເງິນເດືອນແບບຕົງໆເລີຍຄືລ້ານແປດ ມັນກໍຊິມີຄ່າໂອ ຄ່າຂະຫຍັນ ຄ່າຫຼາຍຢ່າງ. ໂອ້ ໄດ້ບໍ່ຂາດເລີຍ. ໂອ້ ທີ່ວ່າເງິນພື້ນຖານ ເພາະວ່າເມື່ອຍແຮງ ແຕ່ວ່າຫຼາຍ ຢູ່ໃນໂຮງງານນີ້ມີເບ້ຍຂະຫຍັນໃຫ້. ມີໂອພ້ອມ ຄ່າໂອ. ໂອ້ ມີໂອ ມີຫຍັງພ້ອມ. ມີໂອທຸກມື້ບໍ່ ຫຼືເປັນບາງມື້ບໍ່ນ້ອງ? ໂອທຸກມື້ເລີຍ ນອກຈາກວັນເສົາກັບມື້ເງິນເດືອນອອກ ບໍ່ມີໂອ ເລີກ 5 ໂມງ. ໂອ້ ມີໂອກະຮອດເຮືອນແມ່ນ 8 ໂມງ ມັນກະໄປຫາໂມງເຊົ້າໂອ. ເພິ່ນຮັບສົ່ງບໍ່ ຫຼືວ່າແບບໃດ? ໄປນອນຢູ່ພຸ້ນບໍ່? ຮັບສົ່ງ ຄັນວ່າຢາກນອນຫ້ອງພັກກໍໄດ້. ໂອ້ ຫ້ອງພັກກໍມີ ແຕ່ທ່ຽວເອົາເພິ່ນມາຮັບມາສົ່ງ. ແມ່ນ ແຕ່ເພິ່ນກໍຊິຫັກຄ່ານ້ຳມັນ. ຫັກຄ່ານ້ຳມັນ ເປັນເດືອນບໍ່? ເດືອນໜຶ່ງຫຼາຍປານໃດຄ່ານ້ຳມັນ? ປະມານແສນປາຍ ຫຼື 2 ແສນປາຍນີ້ແຫຼະ ກໍບໍ່ໝັ້ນໃຈປານໃດ. ຍັງບໍ່ເຄີຍເສຍແມ່ນບໍ່? ແມ່ນ. ໂດຍ ຢູ່ໂຮງງານຜູ້ບ່າວຜູ້ແພວບໍ່ມີບໍ່ ສາວຄືແບບໃດ? ກໍມີຢູ່ ຢອກກັນແດ່. ເພິ່ນຢອກເພິ່ນແຊວຊື່ໆ. ແມ່ນ. ໂອ້ ເຂົາເຫັນຜູ້ສາວໜ້າຕາດີ ເຂົາຢາກຢອກແຫຼະເນາະ. ແບບຜູ້ຊາຍເຮັດວຽກນຳກັນ ຜູ້ທີ່ ໂທດເນາະ ຖືກສະເປັກນ້ອງກໍມີຢູ່ບໍ່? ກໍລາຍເຮົາແມ່ນບໍ່ມີຜູ້ຊາຍເລີຍ ເປັນລາຍຕ່າງຫາກ. ແຕ່ວ່າ ໄປກິນເຂົ້າກິນນ້ຳຢອກກັນ ສັງເກດກັນແມ່ນບໍ່? ໂອ້ ແບບບ່ອນ ແບບພະແນກນ້ອງຢູ່ນີ້ມີແຕ່ຜູ້ຍິງ. ແມ່ນ ຜູ້ຊາຍມີແຕ່ຫົວໜ້າເລີຍອອກ. ຄືບໍ່ຢອກຫົວໜ້າໂລດ ບ່ອນມັນຊິສະບາຍ. ໂດຍ ເອົາ ຢາກຖາມ ຄືນ້ອງອາຍຸ 78 ເນາະ ລືມຖາມວ່າ ຖ້າຄົນທີ່ນ້ອງຊິລົມ ຫຼືຄົນຊິເຂົ້າມາລົມນຳ ຕ້ອງອາຍຸຫຼາຍປານໃດເນາະ? ປະມານ 20 ປາຍປີຂຶ້ນໄປ. 20 ປາຍປີຂຶ້ນ ຂຶ້ນຮອດໃສ? ຮອດໃສກໍໄດ້ ປະມານ 50 ປາຍ 60 ປາຍກໍໄດ້. ແລ້ວແຕ່. ໂອ້ 50 ປາຍ 60 ປາຍ. ຄືແບບຄົນອາຍຸສູງຫຼາຍເນາະ. ຄືຢາກລົມຄົນມີອາຍຸຫຼາຍແທ້. ເພິ່ນເອົາໃຈໃສ່ ເພິ່ນເທກແຄເຮົາດີ ເພິ່ນຮັກເຮົາຄືລູກຄືເຕົ້າແທ້ໆ. ເວົ້າມານີ້ເຄີຍລົມແລ້ວບໍ່? ບໍ່ເຄີຍ. ແຕ່ວ່າຄິດໄວ້. ແມ່ນ ເພາະວ່າມີໝູ່ເດ້. ໂອ້ ຖ້າວ່າລົມຄົນມີອາຍຸສູງ 50 60 ຄືນ້ອງວ່ານີ້ ຄິດວ່າເພິ່ນຕ້ອງເທກແຄເຮົາ ແມ່ນ ເອົາໃຈໃສ່ເຮົາ ແມ່ນ ກໍເລີຍຢາກໄດ້ແບບນີ້. ໂອ້ ປັບບໍ່ເປັນຄືຄິດເດ້ສາ ນ້ອງຊິວ່າແນວໃດບາດ? ຄືແບບເປັນຜູ້ອາວຸໂສຄືນ້ອງວ່າເນາະ ເປັນຜູ້ໃຫຍ່ໄດ໋ ແຕ່ກັບເພິ່ນບໍ່ໄດ້ເທກແຄເຮົາດີ ບໍ່ເອົາໃຈໃສ່ເຮົາດີຄືນ້ອງວ່າ ນ້ອງຊິຄົບໄດ້ບໍ່ຊະ? ອັນນີ້ນ້ອງກໍຮັບບໍ່ໄດ້ຄືກັນ. ຮັບບໍ່ໄດ້ຄືກັນເນາະ. ຄືເຈດຕະນານ້ອງມາເປີດໃຈ ຄືຢາກມີຄົນດູແລ ຄົນເທກແຄເນາະ. ແມ່ນ ໃຊ່ ໝາຍຄວາມວ່າຜູ້ທີ່ເຂົ້າມາລົມມາຄຸຍ ຕ້ອງເປັນຜູ້ທີ່ວ່າເທກແຄດີ ເອົາໃຈໃສ່ເຮົາໄດ້ເນາະ. ເບິ່ງແຍງກັນນະ. ເບິ່ງແຍງໄດ້ ຄືວ່າຝາກອະນາຄົດນຳໄດ້ລະໂອເຄ. ມີຈຸດປະສົງທີ່ວ່າຢາກລົມຄົນມີອາຍຸສູງເນາະ. ຄືຜູ້ບ່າວຜ່ານມາຈະຄົນລຸ້ນລາວຄາວດຽວບໍ່ ຫຼືວ່າເປັນຄົນລຸ້ນອ້າຍຄືກັນບໍ່ນ້ອງລົມ? ເປັນຄົນລຸ້ນດຽວກັນສ່ວນຫຼາຍນະ. ຄົນລຸ້ນດຽວກັນ. ແມ່ນ ແລ້ວອອກມາເປີດໃຈເທື່ອນີ້ແຫຼະ ຢາກລົມຄົນລຸ້ນອ້າຍ ລຸ້ນໃຫຍ່. ໂອ້ ໂດຍເນາະ ບ່າວສີລັດ. ຄັນແບບນີ້ໄດ້ຊະເນາະ ຄືນ້ອງເປີດໃຈຫາບ່າວຄົນມີອາຍຸເນາະ ແມ່ນ ຖ້າເກີດວ່າໄດ້ລົມກັນແລ້ວ ມັກຮັກກັນຈັ່ງຊີ້ນະ ແລ້ວເພິ່ນຊິມາແຕ່ງມາໝັ້ນມາຂໍນ້ອງ ນ້ອງພ້ອມຢູ່ບໍ່? ພ້ອມທຸກຢ່າງ ຄະແນນເພິ່ນຮັກເຮົາ. ເອີ ຄືພ້ອມແບບສ້າງຄອບຄົວເລີຍແມ່ນບໍ່? ແມ່ນ. ເອົ້າ ຄົນເນາະ ຄືນ້ອງເພິ່ນບໍ່ໄດ້ມາເປີດໃຈແບບວ່າຫາຊູ້ຫາແຟນແບບລົມຫຼິ້ນເນາະ ຢາກສ້າງຄອບຄົວເລີຍແມ່ນບໍ່? ພ້ອມສະຫຼະໂສດເນາະ. ຖືວ່າບໍ່ໄດ້ເວົ້າຫຼິ້ນເນາະນ້ອງ. ແທ້ ຄວາມຈິງ. ໂອ້ ບໍ່ເຄີຍເວົ້າຫຼິ້ນເວົ້າແທ້. ແມ່ນວ່າເພິ່ນເຂົ້າມາເປັນຄົນທີ່ນ້ອງເວົ້າ ເປັນສະເປັກທີ່ນ້ອງເວົ້ານີ້ນະ ເພິ່ນເທກແຄດູແລ ບາງທີມີຄ່າ ເວົ້າຕົງໆ ຄ່າໃຊ້ຈ່າຍເພິ່ນເສຍໄປຫຼາຍແລ້ວ ນ້ອງບລັອກເຟສໜີ ຊັ້ນແບບຊີ້ບໍ່ເປັນຕິແບບນີ້? ບໍ່ເປັນ ບໍ່ເຄີຍຈັກເທື່ອ. ໂອ້ ເພາະວ່າທີ່ຜ່ານມາກະ ທີ່ຊຸມອ້າຍໄປວ່າຊີ້ ມັນກະດົນແລ້ວນະ ກະມີ FC ຫຼາຍຄົນກະເວົ້າສູ່ຟັງຫັ້ນນະ. ບໍ່ເຄີຍເນາະ. ນອກຈາກເພິ່ນເຮັດແນວບໍ່ດີໃສ່. ໂອ້ ສຳລັບນ້ອງຄືວ່າລະ ເພິ່ນດີມາເຮົາກະດີນຳ ຖ້າເພິ່ນເອົາໃຈໃສ່ເຮົາ ເຮົາກະເອົາໃຈໃສ່ນຳເພິ່ນ. ໂດຍ ເອົາ ຝາກທາງ FC ເນາະ ບ່າວສີລັດ. ໂດຍ. ຖ້າຜູ້ໃດຢາກລົມ ຢາກຄຸຍ ຢາກມີແຟນທາງນີ້ແຫຼະ ຊາວລາວ ເປັນຊາວລາວຫັ້ນນະ ພີ່ນ້ອງເອີຍ ກະລອງທັກທາຍມາໂອ້ມາລົມລອງເບິ່ງເນາະ ບ່າວສີລັດ. ໂດຍ. ຊິເປັນຄືນ້ອງເພິ່ນເວົ້າແທ້ຫຼືບໍ່ແທ້ ກະ ໄດ້ຮູ້ກັນດອກເນາະ. ແມ່ນ ກະລອງຖາມ ລອງຄຸຍ ລອງສຶກສາກັນເບິ່ງ ພີ່ນ້ອງເອີຍເນາະ. ສຳລັບນ້ອງເພັນນະພາເພິ່ນວ່ານີ້ ບໍ່ຕົວະຜູ້ໃດ. ໝັ້ນໃຈເນາະ. ໝັ້ນໃຈ. ບໍ່ແມ່ນວ່າຕິດຕໍ່ໃຫ້ແລ້ວໄປຕົວະໄປຕົ້ມເພິ່ນບໍ່ໄດ້ໃດ. ບໍ່ເຮັດຫຍັງ. ບໍ່ເຮັດເນາະ. ຖ້າມີ FC ເພິ່ນເຫັນແລ້ວ ເພິ່ນລົມ ເພິ່ນຄຸຍ ເພິ່ນມັກ ເພິ່ນຢາກມາຫານີ້ເດ້ຊະນ້ອງ ພ້ອມສະດວກໃຫ້ມາຢູ່ບໍ່ ຄືແບບໃດ? ພ້ອມ. ພ້ອມເນາະ. ຄະແນນເພິ່ນດີກັບເຮົາ. ໂອ້ ຄະແນນເພິ່ນດີກັບເຮົາ. ສົມມຸດເພິ່ນເຫັນຄລິບຊຸມອ້າຍເອົາລົງຈັກໜ້ອຍນີ້ ເພິ່ນນີ້ຖືກສະເປັກຊັ້ນຊະໄປ ເພິ່ນນີ້ຢາກມາລົມມາຄຸຍແບບໜ້າເຊິ່ງໜ້າເລີຍນີ້ ພ້ອມໃຫ້ມາເລີຍບໍ່ ຫຼືວ່າຊິຄຸຍຊິລົມກັນຊະກ່ອນ? ຄຸຍກັນຊະກ່ອນ. ໂອ້ ວາງໃຈກັນກ່ອນ ແບບຈັ່ງຄ່ອຍມາຫາກັນ. ຄຸຍກັນຊະກ່ອນ ລົມກັນຊະກ່ອນ ກະເຊື່ອໝັ້ນ ກະວ່າຜູ້ນີ້ນີ້ເວົ້າແທ້ ຈຶ່ງໃຫ້ມາ. ໂອ້ ໂດຍ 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 ເນາະ ກະລອງທັກທາຍເບິ່ງເນາະ ບ່າວສີລັດ. ໂດຍ ລອງທັກທາຍມາເບິ່ງເນາະ ຊິໄດ້ຮູ້ວ່າເພິ່ນ ວ່ານ້ອງເພິ່ນນີ້ຊິເປັນຄືວ່າໃນຄລິບບໍ່ ຫຼືວ່າສ້າງຄອນເທັນຂຶ້ນມາຊື່ໆບໍ່ເນາະ. ແມ່ນ. ແຕ່ຖ້າເກີດວ່າທີ່ນ້ອງ ໃນການສ້າງຄອບຄົວຂອງນ້ອງນີ້ນະ ນ້ອງນີ້ສາມາດອອກເຮືອນໄດ້ຢູ່ບໍ່? ອອກໄດ້. ອອກໄດ້ແມ່ນບໍ່? ແມ່ນ. ໄປຢູ່ນຳເພິ່ນກໍໄດ້ເນາະ. ເຂົ້າໃຈກັນ. ຄືວ່າໃນສ່ວນນີ້ບໍ່ມີຫຍັງຕິດຄ້າງແມ່ນບໍ່? ຖ້າຄົນທີ່ລົມກັບນ້ອງເນາະ ຄົນທີ່ນ້ອງມັກປະມານນີ້ນະ ຖ້າເພິ່ນເຄີຍມີເມຍ ຫຼືອາດຈະມີລູກຕິດນີ້ເດ້ຊະ? ຮັບໄດ້ ຮັບໄດ້ ຄັນເພິ່ນຈິງໃຈກັບເຮົາກໍພໍ ຂໍແຕ່ຈິງໃຈຢ່າງດຽວ. ແມ່ນ. ເວົ້າງ່າຍຄືກະບໍ່ມີຫຍັງຕິດຄ້າງເນາະ. ຂໍແຕ່ວ່າຄົນທີ່ເຂົ້າມາ ໜຶ່ງ ອັນດັບແລກຄືດີເນາະ ເປັນຕາມທີ່ນ້ອງກ່າວມາ ກໍຄືສາມາດລົມໄດ້ເນາະ. ແມ່ນ. ແຕ່ຢູ່ໃນເຮືອນນ້ອງນີ້ ທັງເບິດນີ້ມີກັນຈັກຄົນຄະ? ເຮືອນນ້ອງມີປະມານສາມຄົນ. ສາມຄົນ. ແລ້ວນ້ອງເປັນລູກຄົນທີເທົ່າໃດ? ບໍ່ມີນ້ອງ ມີແຕ່ເອື້ອຍກັບອ້າຍ. ເນາະ ຍັງຢູ່ລູກສາວຫຼ້າ. ແມ່ນ. ເອົາລູກສາວຫຼ້າອອກເຮືອນໄດ້ບໍ່? ອອກໄດ້ ບາງເທື່ອກໍອອກໄດ້ ບາງເທື່ອກໍອອກບໍ່ໄດ້. ໝາຍຄວາມວ່າຖ້າບັດສ້າງຄອບຄົວຊະກ່ອນ ພໍ່ແມ່ຊິວ່າແບບໃດເນາະ? ສ້າງຄອບຄົວ ຄືວ່າຜົວຢາກມາຢູ່ນຳກໍໄດ້ ຄືວ່າຢາກຢູ່ກັບຜົວກໍໄດ້. ໂອ້ ແລ້ວແຕ່ທີ່ບອກ ແລ້ວແຕ່ ໂອ້ ແລ້ວແຕ່ເງື່ອນໄຂເໝາະສົມເນາະ. ແມ່ບອກວ່າ ຄັນແມ່ນເພິ່ນຮັກເຮົາກໍຊິຢູ່ນຳເພິ່ນ. ໂອ້ ຖ້າວ່າເພິ່ນຮັກເຮົາ ເພິ່ນດູແລເຮົາໄດ້ ກໍໄປຢູ່ນຳເພິ່ນ. ຖ້າເພິ່ນຢາກມາຢູ່ນຳນ້ອງກໍຍິນດີ. ໂອ້ ເປັນແລ້ວແຕ່ຄວາມສະດວກຂອງແຕ່ລະບຸກຄົນເນາະ. ຄືເອື້ອຍຄືອ້າຍເດ້ຊະ ນ້ອງສ້າງຄອບຄົວແລ້ວບໍ່ ຄືແບບນີ້? ຍັງ ເອື້ອຍເພິ່ນໄປເຮັດວຽກຢູ່ໄທ. ອ້າຍໄປຫາ. ໂອ້ ຊຸດເອື້ອຍອ້າຍກໍເຮັດວຽກຢູ່ໄທ. ແມ່ນ. ເອົາແຫຼະ ບັດນີ້ນ້ອງສາວຫຼ້າຊິສ້າງຄອບຄົວກ່ອນເດ້ຊະເນາະ ບ່າວສີລັດ. ຍັງແມ່ນຢູ່ເນາະ ສາວຫຼ້າກໍເປີດໃຈຫາຄູ່ເດ້. ນ້ອງສາວຫຼ້າກໍເປີດໃຈບັດນີ້. ຄືນີ້ການນ້ອງມາເປີດໃຈນີ້ ຄືນ້ອງຄຸຍກັບແມ່ແລ້ວແມ່ນບໍ່? ແມ່ນ. ຢາກຖາມແບບຊີ້ນະ ແບບຖາມໃຫ້ FC ເລີຍເນາະ ຖ້າເກີດວ່າມີຄົນມັກນ້ອງແຫຼະ ຖ້າຊິມາໝັ້ນມາຂໍນ້ອງນີ້ ທາງແມ່ນ້ອງໄດ້ບອກບໍ່ ແບບຕ້ອງເອີ້ນຄ່າສິນສອດຫຼາຍປານໃດ? ປະມານຄ່າດອງ 50 ລ້ານ ຄຳ 2 ບາດ. 50 ລ້ານ ຄຳ 2 ບາດ. 50 ລ້ານ ຄຳ 2 ບາດ. ຄຳ 10 ລ້ານ ຫາ 2 ບາດເນາະ ອັນລະ ຄຳ 2 ບາດເນາະ ມີງົວມີຫຍັງບໍ່? ມີງົວສອງໂຕ. 50 ລ້ານ ຄຳ 2 ບາດ ງົວສອງໂຕ. ຖືວ່າຖາມແມ່ໄວ້ແລ້ວ. ຄຸຍກັນຮຽບຮ້ອຍເນາະ ກໍສະແດງວ່າແມ່ນີ້ກໍພ້ອມໃຫ້ລູກສາວມີຄູ່ຕອນນີ້. ແມ່ເພິ່ນຮັກເຮົາ. ແມ່ເຖົ້າໄດ້ລູກເຂີຍແລ້ວ. ໂດຍ ໂອ້ ຖ້າແບບນີ້ເດ້ນ້ອງ ຖ້າແບບຄົນທີ່ນ້ອງລົມຢູ່ ແຕ່ວ່າເພິ່ນຍັງມີບໍ່ພໍ ເພິ່ນຢາກໃຫ້ຢ່າງລະເຄິ່ງກ່ອນນີ້ ຊິໄດ້ບໍ່? ຄ່ອຍຫາກັນ. ຫານຳກັນກໍໄດ້ບໍ່? ແມ່ນ ຫານຳກັນ ຄ່ອຍສ້າງຄ່ອຍສາກັນ. ໂອ້ ບໍ່ໄດ້ຄວາມໝາຍວ່າໃຫ້ເພິ່ນຫາຄົນດຽວເພິ່ນ. ຫານຳກັນທັງສອງຝ່າຍ. ອໍ ທຸກຄົນເນາະ ກໍຄືວ່າມັນກໍຍັງຫາຍາກແດ່ຈັກໜ້ອຍເດ້ ຄົນແບບນີ້ເນາະ. ແມ່ນ ເອີ້ນວ່າຄ່າດອງເພິ່ນວາງໄວ້ແລ້ວ ແຕ່ເລື່ອງທອດນີ້ກໍຖ້າບໍ່ທຸກບໍ່ທັນເນາະ ບ່າວສີລັດ. ໂດຍ ຄວາມໝາຍທີ່ນ້ອງເພິ່ນວ່າ ກໍພາກັນໄປຫານຳກັນແລ້ວ ພຽງພໍແລ້ວຈຶ່ງມາໃຫ້ຫຼັງກໍໄດ້. ແມ່ນ ຫຼືວ່າວາງນຳຫຼັງກໍໄດ້ ແຕ່ງກ່ອນ. ໂອ້ ວາງນຳຫຼັງກໍໄດ້ ເລື່ອງຄ່າສິນສອດ ພີ່ນ້ອງເອີຍເນາະ. ຖືວ່າ ມື້ໝັ້ນມື້ຂໍນີ້ກໍວາງໄປສ່ວນໃດສ່ວນໜຶ່ງ ຫຼັງຈາກນັ້ນມັນບໍ່ພຽງພໍແລ້ວກໍພາກັນໄປຫານຳກັນ. ໂອ້ ຖືວ່າມີໜ້ອຍເນາະ ບ່າວສີລັດເນາະ. ແມ່ນ ມີໜ້ອຍ. ຄືນ້ອງເວົ້າ ຄົນອາຍຸຫຼາຍອາຍຸສູງນີ້ ຖ້າເປັນຄົນທາງໄກຫັ້ນນະເນາະ ກໍລົມບໍ່ ແມ່ກໍໃຫ້ພ້ອມບໍ່ ຫຼືແບບໃດ? ພ້ອມເນາະ. ໂອ້ ສ້າງກັນ ຫາກັນມາກັນ ຂໍໄປຫາກັນ. ຄື FC ຊຸມອ້າຍນີ້ ເປັນຄົນໄທ ຫຼືວ່າບ່ອນປະເທດອື່ນກໍມີ ຖ້າເພິ່ນຮັກເພິ່ນມັກ ເພິ່ນຢາກໄດ້ໄປຢູ່ນຳນີ້ນະ ພໍ່ແມ່ກໍພ້ອມບໍ່ ຫຼືວ່າບໍ່ໃຫ້ໄປບໍ່ ນີ້ຈັ່ງຊີ້ຫັ້ນນະ. ຄືນ້ອງເປັນລູກສາວຫຼ້າ ເວົ້າຊັ້ນເນາະ. ໜ້າຈະພ້ອມແຫຼະ ຈະໄດ້ແບບເພິ່ນຮັກເຮົາ ຮັກແທ້ຮັກຫວານ ຫົວໃຈຂອງເຮົາ. ຢ້ານວ່າເພິ່ນແບບບໍ່ມັກຄົນບ້ານ ປະເທດອື່ນຫັ້ນເສຍໄປ ມັກຄົນລາວຄືກັນ ຈັ່ງຊີ້ຫັ້ນນະ. ເປັນຄົນໄທຄົນຫຍັງເພິ່ນກໍບໍ່ຫ້າມບໍ່ຫວງບໍ່ ຄືໄປ. ໂອ້ ວ່າໃດກໍໄດ້ ໃດກໍໄດ້ ໃດກໍໄດ້ ໃຈຂອງເຮົາກໍພໍ. ບໍ່ແຕ່ວ່າລູກສາວເພິ່ນເນາະ. ທີ່ຜ່ານມາກໍເຄີຍໄປໄທຢູ່ບໍ່? ເຄີຍໄປໄທຈັກເທື່ອ. ບໍ່ເຄີຍໄປຈັກເທື່ອ. ເຮັດງານຢູ່ລາວກ່ອນ. ໂອ້ ໄປ ເພາະວ່າບໍ່ຄ່ອຍມີຄົນຢູ່ກັບພໍ່ແມ່ນະ. ຖ້າມີແຟນເປັນຄົນໄທເດ້ຊະ ຖ້າເພິ່ນນັດໃຫ້ໄປຫາ ຊິໄປໄດ້ຢູ່ບໍ່ນີ້? ໜ້າຊິໄປໄດ້. ໜ້າຊິໄປໄດ້ຢູ່ເນາະ. ໂອ້ ພາສປອດໄປສັ່ງກໍມີຢູ່ບໍ່ ຄືໄປໄດ້? ບໍ່ໄດ້ເຮັດ ວ່າຊິເຮັດເດືອນ 12 ນີ້ແຫຼະ. ເດືອນ 12 ຊິເຮັດ. ນີ້ ສະແດງວ່າມີແຜນຊິໄປໄທຢູ່ຊະ. ລຸງໃຫ້ເພິ່ນໄປຢູ່ໄທ ເພິ່ນໄປເຮັດງານຢູ່ໄທ. ໂອ້ ມີລຸງ. ແມ່ນ ລຸງປ້າ ເພິ່ນໄປກ່ອນແລ້ວ. ໂອ້ ຖືວ່າເດືອນ 12 ນີ້ແລ້ວເຂົ້າເນາະ. ນ້ອງໄປເຮັດພາສປອດ ແລ້ວກໍໄປນຳເພິ່ນ. ແມ່ນ ໄປເຮັດງານຫຍັງເນາະ? ງານຮ້ານເສີບ ຮ້ານຂາຍຂອງນີ້ແຫຼະ. ເປັນລູກເສີບບໍ່? ພໍດີເລີຍເນາະ ບ່າວສີລັດ. ມື້ນີ້ກໍເປີດໃຈ ພໍດີໄດ້ແຟນ ບ່າວໄທ. ແມ່ນ ເປັນບ່າວໄທເນາະ. ໄດ້ແຟນເປັນຜູ້ບ່າວໄທ ຊິໄດ້ໄປເຈີກັນຢູ່ພຸ້ນເລີຍແຫຼະພີ່ນ້ອງເອີຍ. ຄືນ້ອງມັນກໍມີແຜນຢາກໄປໄທຢູ່ ໄປເຮັດງານຢູ່ພຸ້ນ ແຕ່ຊຸມື້ນັ້ນກໍຍັງເປັນສາວໂຮງງານຕັດຫຍິບຢູ່ທາງຝັ່ງລາວພີ່ນ້ອງເອີຍ. ແຕ່ກໍຍັງບໍ່ທັນມີແຟນ. ດຽວວ່າຍາມພັກທ່ຽງຜູ້ບ່າວກໍແຊວຫຼິ້ນຢູ່ເນາະ. ຫຼືວ່ານ້ອງແບບບໍ່ໃຫ້ໂອກາດເພິ່ນບໍ່ ຫຼືແບບໃດຈຶ່ງບໍ່ມີຫັ້ນນະ? ຫຍອກກັນແບບທຳມະດາຫັ້ນນະ. ໂອ້ ບໍ່ຈິງຈັງນຳໄດ້ຊະ. ນ້ອງມັກແຕ່ວ່າຄົນທີ່ຫຍອກນ້ອງຕົງນີ້ ບໍ່ປານໃດ. ບໍ່ປານໃດ. ໂອ້ ບໍ່ຫຼໍ່ບໍ່ ຫຼືວ່າແນວໃດ? ບໍ່ແມ່ນເລືອກກັນທີ່ໜ້າຕາ ເລືອກກັນທີ່ໃຈ. ໂອ້ ເລືອກຜູ້ບ່າວທີ່ໃຈ. ສະແດງວ່າຄົນທີ່ຫຍອກເປັນຜູ້ບ່າວຂີ້ດື້ບໍ່ດ້ວຍ? ມັກບໍ່ ຄົນມີໜວດກໍມັກຢູ່ບໍ່? ຮັບໄດ້ເບິດ ດີກັບເຮົາ. ໂອ້ ຄົນທີ່ດີບໍ່? ໜ້າຕາຈະແບບໃດກໍແລ້ວແຕ່. ສຳຄັນທີ່ນິໄສນຳບ່າວສີລັດເນາະ. ນິໄສດີ ມີຄວາມຮັບຜິດຊອບ ພີ່ນ້ອງເອີຍ. ລອງທັກທາຍມາໂອ້ມາລົມມາຄຸຍກັບນ້ອງເພັນນະພາລອງເບິ່ງ. ຄືແບບນ້ອງຫຼິ້ນຫຍັງແດ່ໂທລະສັບນີ້? ຫຼິ້ນເຟສ ຫຼິ້ນລາຍ ຫຼິ້ນວັອດແອັບບໍ່ ຫຼືແບບໃດ? ຫຼິ້ນແຕ່ວັອດແອັບກັບເຟສ. ຫຼິ້ນແຕ່ວັອດແອັບກັບເຟສ ລາຍນີ້ບໍ່ມີ. ໂອ້ ຖືວ່າຜູ້ບ່າວຫຼິ້ນລາຍນີ້ອົດ ຫຼືໝົດໂອກາດ ພີ່ນ້ອງເອີຍ. ບໍ່ແລ້ວກໍຊິໂຫຼດມາ. ໂອ້ ຊິໂຫຼດມາຢູ່. ໂອ້ ຍັງຊິໂຫຼດມາຢູ່ເນາະ. ເປີດໂອກາດໄດ້ຢູ່ຕອນນັ້ນ. ແມ່ນ ຍັງມີລຸ້ນ ພີ່ນ້ອງເອີຍເນາະ. ກະລອງໆ ດຽວບ່າວເສີດກັບບ່າວສີລັດຊິແຈກໃຫ້ ພີ່ນ້ອງເອີຍ. ມື້ນີ້ຊິເອົາເຟສກັບວັອດແອັບເນາະນ້ອງ ເອົາໄວ້ແຈກໃຫ້ເອັຟຊີ ຖ້າເພິ່ນສົນໃຈ ຢາກລົມຢາກຄຸຍກັບນ້ອງຫັ້ນນະເນາະ. ສ່ວນວ່າລາຍເພິ່ນຢາກໄດ້ກະ ດຽວນ້ອງໂຫຼດມາແລ້ວ ຕັ້ງແລ້ວ ເອົານຳຫຼັງເນາະ. ແຕ່ຄືນ້ອງໃນສາຍເປັນສາວໂຮງງານເນາະ ຖ້າເກີດວ່າແບບລົມຜູ້ບ່າວນີ້ນະ ພໍມີເວລາຊ່ວງໃດເນາະ? ບໍ່ມີເວລາປານໃດ. ແລ້ວເວລາທີ່ນ້ອງວ່າງນີ້ເປັນເວລາອັນໃດ ຊ່ວງໃດ ເວລາໄປເຮັດງານນີ້? ຊ່ວງເວລາ 12 ໂມງຫາ 1 ໂມງ. 1 ໂມງແມ່ນເຂົ້າງານ 2 ໂມງອອກແລ້ວກິນເຂົ້າ ຕອນແລງມາກໍປະມານ 9 ໂມງ ຄ່ຳໆ. ອັນນີ້ເວລາວ່າງເນາະ ເວລາທີ່ວ່າສະດວກຄຸຍໂທລະສັບ. ທິດໜຶ່ງພັກເທື່ອໜຶ່ງແມ່ນບໍ່? ແມ່ນ. ພັກທຸກໆວັນອາທິດແມ່ນບໍ່? ແມ່ນ. ເລີກງານແລ້ວຈັກໂມງ? ແມ່ນວ່າວັນເສົາກໍເລີກງານ 5 ໂມງ ຄັນວ່າວັນຈັນຫາວັນສຸກກໍເລີກງານ 8 ໂມງ. ໂອ້ ສະແດງວ່າເວລາຄຸຍໂທລະສັບນີ້ມີໜ້ອຍ. ສົມພໍຈຶ່ງມີຜູ້ບ່າວເນາະ ບ່າວສີລັດ. ເພິ່ນບໍ່ຄ່ອຍມີເວລາລົມຜູ້ບ່າວຊັ້ນເນາະ. ແມ່ນ. ສະແດງວ່າຄົນທີ່ເຂົ້າມາລົມນ້ອງຕ້ອງເປັນຄົນທີ່ເຂົ້າໃຈນ້ອງເນາະ ເພາະນ້ອງເປັນສາວໂຮງງານ ຕ້ອງເຮັດວຽກເຮັດງານຫາເງິນເນາະ. ແມ່ນ. ໂອເຄເນາະ ບ່າວສີລັດເນາະ. ໂດຍ. ໄວ້ໂອກາດໜ້າພີ່ນ້ອງເອີຍ ຫຼືວັນອາທິດໜ້າທີ່ນ້ອງເພິ່ນວ່າງ ຖ້າວ່າມີເວລາຕົງກັນແລ້ວກະຊິໄດ້ມາອັບເດດ ມາຖາມຂ່າວໆໃຫ້ພີ່ນ້ອງເອັຟຊີອີກເທື່ອໜຶ່ງເນາະ ບ່າວສີລັດ. ໂດຍ ແມ່ນ. ສຳລັບເທື່ອນີ້ກະເອົາສ່ຳນີ້ກ່ອນເນາະ. ໂດຍ. ໂດຍ ໂດຍ. ສະບາຍດີ. ສະບາຍດີ.